ມຸດເນາະ. ໂດຍ. ອັນນີ້ມັນເປັນ ສົມມຸດມັນເປັນສະໂຄກຢູ່ນີ້ເນາະ. ໂດຍ ໂດຍ. ແລະຕາມເພິ່ນເວົ້າມາ ຕາມເຮົາເຂົ້າໃຈເພິ່ນບອກເຮົານະ ແຕ່ເພິ່ນຈະໃຫ້ກໍ່ຄັນນີ້. ໂດຍ. ກໍ່ຄັນໜ້ອຍໜຶ່ງຫັ້ນນະ. ເພິ່ນບໍ່ຢາກໃຫ້ນ້ຳກະເດັນ ເພິ່ນວ່າເນາະ. ແມ່ນ ກໍ່ຄັນຢູ່ນີ້ແມ່ນບໍ່? ໂດຍ. ແມ່ນໆ ກໍ່ແບບ ຄືເຮືອນປາກເຊລາວເວົ້າຫະ ໂຕຂຶ້ນຈັ່ງຊີ້ ແລ້ວກໍກໍ່ຄັນມາກ້ອນໜຶ່ງ. ໂດຍ. ເປັນທາງເຂົ້າຫັ້ນເນາະ. ທາງເຂົ້ານັ້ນແຫຼະ ທາງນີ້ກໍ ໃນນີ້ຕ້ອງອາບນ້ຳເລີຍບໍ່ ແມ່ນບໍ່? ບໍ່ ແປະກັນ ແປະກັນເລີຍບໍ່? ໂອ້. ຄືແບບມັນຢູ່ເສັ້ນເປັນແນວນີ້ ປະມານນີ້ເລີຍບໍ່? ແມ່ນ ຄວາມກວ້າງ 2 ແມັດຄືກັນ ແຕ່ວ່າເບື້ອງໃດເບື້ອງໜຶ່ງເປັນເບື້ອງສ້ວມ ແຕ່ອີກເບື້ອງໜຶ່ງກໍ ປາເນາະ. ແລະນີ້ຜູ້ວົງແລະໜຶ່ງ ຖ່າຍພີ່ກໍໄດ້ເດີນາງເດີ. ໂດຍ. ເຈົ້າເວົ້າຜູ້ວົງຜູ້ຍິງ ຖ້າເຂົ້າຢູ່ນີ້ກໍມີ ເຂົ້າຢູ່ນີ້ກໍມີ ມາເຂົ້າຕົວນີ້ແລ້ວກໍໜຶ່ງຢູ່. ມື້ອື່ນເພິ່ນຊິຢຸດບໍ່ວຽກຫາທາງຜົວເຈົ້າຫັ້ນນະ? ຄືວ່າໄດ້ຍິນວ່າເພິ່ນຢຸດຕອນຂຶ້ນເຮືອນ ແລ້ວກໍ ເຮັດອີກ ແລ້ວ ແລ້ວກໍເພິ່ນກໍເຮັດຕໍ່. ກາບສະບາຍດີ ສະບາຍດີປ້າລຸງເນາະ FC ຮັກແພງ ບ່າວພາມີເດີພີ່ນ້ອງເດີເນາະ ສູ່ຄູ່ສູ່ຄົນ ສູ່ໝ່ອງສູ່ບ່ອນ ພີ່ນ້ອງເອີຍ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ ພົບພໍ້ກັນມື້ນີ້ເນາະ. ກະກຽມວຽກງານພີ່ນ້ອງເອີຍ ມື້ເຊົ້ານີ້ກໍໄປສັ່ງໄມ້ສັ່ງໄຜ່ 15 ລຳພີ່ນ້ອງເອີຍ ມາໃຫ້ທາງຊ່າງເຫຼົາເນາະ ຊ່າງວັນທອງພີ່ນ້ອງເອີຍ ທີມງານຂອງຊ່າງເຫຼົາຫັ້ນແຫຼະ ເພາະວ່າ ມາເຮັດໄມ້ຄ້ຳເຮັດອີ່ຫຍັງນີ້ແຫຼະພີ່ນ້ອງເອີຍ ໃຫ້ທາງເຮືອນຊານຂອງພໍ່ກັບແມ່ບ່າວພາມີພີ່ນ້ອງເອີຍ. ໂດຍ ມາເບິ່ງທາງເຮືອນແມ່ຕູ້ຄຳພີ່ນ້ອງເອີຍ ກະກຽມມື້ອື່ນພີ່ນ້ອງເອີຍ ຊິໄດ້ຂຶ້ນເຮືອນຂຶ້ນຊານໃໝ່ ໃສ່ອາລູຊິງງາມເນາະພີ່ນ້ອງເນາະ. ເພາະວ່າມື້ວານນີ້ລາຕີເພິ່ນກະທຳຄວາມສະອາດກັບຜູ້ວົງພີ່ນ້ອງເອີຍ. ມື້ນີ້ກະຊິມາຖາມໄຖ່ນ້ອງໆກ່ອນເນາະວ່າ ສະອາດແລ້ວຫຼືບໍ່ພີ່ນ້ອງເອີຍ. ສ່ວນວ່າແນວຢູ່ແນວກິນເນາະ ແມ່ນບ່າວພາມີນະສັ່ງເປັນເຂົ້າປຸ້ນພີ່ນ້ອງເອີຍ ສັ່ງມາ ເພາະວ່າບໍ່ມີເວລາເຮັດພີ່ນ້ອງເອີຍ. ນ້ອງໆກໍຄາວຽກ ບ່າວພາມີກໍຄາເບິ່ງເຮືອນເບິ່ງຊານໃຫ້ແມ່ພີ່ນ້ອງເອີຍ. ຊິສັ່ງມາສຳເລັດຮູບເອົາ ກໍຊິປະມານລ້ານກວ່ານີ້ແຫຼະພີ່ນ້ອງເອີຍ ກໍຊິໄດ້ປະມານ 10,000 ເຂົ້າປຸ້ນພີ່ນ້ອງເອີຍ. ເພິ່ນເອີ້ນວ່າ 12 13 ໂລເນາະ ກໍເປັນ 10,000 ພີ່ນ້ອງເອີຍ. ແລ້ວກະວ່າຊິເຮັດລາບໝູແດ່ພີ່ນ້ອງເອີຍ ລາບໝູນີ້ຊິພາກັນເຮັດເອົາພີ່ນ້ອງເອີຍ. ກໍຊື້ຈັກ 4-5 ໂລ ແລ້ວກໍຊື້ໜັງຊື້ຫຍັງມາເຮັດ ຄ່ຳໆ ແລ້ວກໍຊິພາກັນຊອຍ ແລ້ວກໍເຕັງນ້ຳກ້ອນໄວ້ເຮັດກາງຄືນເອົາພີ່ນ້ອງເອີຍ. ເຕັງນ້ຳກ້ອນໄວ້ຕອນເຊົ້າ ແລ້ວເຮົາຈັ່ງຂົ້ວ ແລ້ວຈັ່ງຊຸບເນາະພີ່ນ້ອງເນາະ. ໂດຍ ຖືວ່າຂຶ້ນເຮືອນຂຶ້ນຊານໃຫ້ແລ້ວ ໃຫ້ແມ່ຕູ້ແຫຼະພີ່ນ້ອງເອີຍ ພໍໄດ້ລາວນອນບ່ອນຢູ່ບ່ອນໃໝ່ພີ່ນ້ອງເອີຍ ພໍໄດ້ລາວບໍ່ໄດ້ທ່ຽວເນາະ. ໂດຍ ດຽວຄ່ຳໆກໍຈັ່ງຊິພາກັນໄປຕະຫຼາດພີ່ນ້ອງເອີຍ ເພາະວ່າສັ່ງຊີ້ນໄວ້ແລ້ວເນາະ ແລ້ວກະພວກຕັບພວກຫຍັງຫັ້ນແຫຼະ ມາຊອຍໃສ່ເລັກໆນ້ອຍໆ ໃຫ້ເປັນລາບໝູພີ່ນ້ອງເອີຍ. ເພາະວ່າຂຶ້ນ ຄົນເຮົາກໍບໍ່ໄດ້ຫາຫຼາຍດອກພີ່ນ້ອງເອີຍ ຫາແຕ່ຄົນລຶ້ງເຄີຍກັນໃກ້ໆນີ້ແຫຼະເນາະ. ໂດຍ ພໍໄດ້ເປັນພິທີພີ່ນ້ອງເອີຍ. ໂດຍ ໄປ ຈັ່ງໃດກ່ອນອື່ນໝົດເຮົາກໍໄປເບິ່ງຊ່າງນຳກັນພີ່ນ້ອງເອີຍ ຊ່າງເຮັດເຮືອນຂອງແມ່ບິ້ງເນາະພີ່ນ້ອງເນາະ. ເອົາ ພີ່ນ້ອງເນາະ ເປີດພາບມາກະແນວໃສ່ກ້ອຍໃສ່ລາບກໍບໍ່ໄດ້ຊື້ດອກພີ່ນ້ອງເອີຍ ຜັກຫອມໃນນານນ້ອຍນີ້ແຫຼະພີ່ນ້ອງເອີຍ. ໂດຍ ເພາະວ່າເຮົາເຮັດບໍ່ຫຼາຍກໍເອົາຢູ່ນີ້ໃສ່ພີ່ນ້ອງເອີຍ. ເປີດພາບມາກໍຢູ່ເຮືອນຊານຕູ້ຄຳນີ້ແຫຼະພີ່ນ້ອງ ກໍຊິເຫັນຢູ່ພີ້ແຫຼະພີ່ນ້ອງເອີຍ ແຕ່ລະມື້ກໍໄດ້ ທັງນ້ອງສາວກັບນ້ອງຊາຍ ເພິ່ນອັນມາລ້ອມຮົ້ວແມ່ຕູ້ຄຳພີ່ນ້ອງເອີຍ ເຄັ່ງຕາໜ່າງໃຫ້ທາງແມ່ຕູ້ເນາະ ທາງອັນນ້ອງເກັ່ງກັບນ້ອງລາຕີພີ່ນ້ອງເອີຍ. ໂອ້ ໂທ ເຮັດຫຍັງເນາະແມ່ເຖົ້າກັບຫຼານນີ້. ສະບາຍດີເດີຕູ້ເດີ. ສະບາຍດີ. ໂດຍ ສະບາຍດີຜູ້ວົງ. ເຮັດຫຍັງນີ້ແມ່ຕູ້? ໂອ້ຍ ຕຳໝາກຫຸ່ງກິນ. ຕຳໝາກຫຸ່ງກິນ. ໂອ້ ຕຳໝາກຫຸ່ງກິນກ່ອນ. ໂດຍ. ເອີ ເຫີມອີ່ຫຼີ. ພາກັນຕຳໝາກຫຸ່ງກິນເຂົ້າ ກິນເຂົ້າທ່ຽງພີ່ນ້ອງເອີຍ. ໃຫ້ຜູ້ວົງຕຳ ບ່າວພາມີຊິກິນນຳຢູ່ ສີມືນ້ອງສາວນີ້ພີ່ນ້ອງເອີຍ. ຕຳບັກຫຸ່ງເນາະ. ງໄປຊື້ປາແດກບໍ? ເພີ່ມແລ້ວເນາະ ພໍ່ວົງເນາະ. ນ້ຳປາກໍບໍ່ແຊບສ່ຳປາແດກດອກເນາະ. ໂດຍ ແມ່ຕູ້ລອກຖ້າ. ຕຳບັກຫຸ່ງ ໃຫ້ຊ່າງເພິ່ນເຮັດວຽກເນາະຫຼານເນາະ ມື້ນີ້ກໍໄດ້. ແມ່ນ. ແລະ ອັນອ້າຍວ່າ ນັ່ງກ່ອນແມ່ຕູ້ເອີຍ ຊິເວົ້າໃຫ້ຟັງກ່ອນ. ໂດຍ. ເພາະວ່າມື້ອື່ນນີ້ກໍຂຶ້ນເຮືອນແລ້ວແມ່ຕູ້ເອີຍ. ໂດຍ. ໂດຍ ຂຶ້ນເຮືອນຂຶ້ນຊານແມ່ຕູ້ຄຳແຫຼະພີ່ນ້ອງເອີຍ ມື້ອື່ນ. ໂດຍ. ແມ່ຕູ້ກໍນອນອັນຕູບເກົ່າກ່ອນເນາະ ມື້ແລງນີ້ເນາະ. ມາແຕ່ເຊົ້າເດີຕູ້ເດີ. ແມ່ນ. ຊິຫາແມ່ຕູ້ຈ່ອຍ ພາກັນມາ. ໂດຍ. ເອື້ອຍມາພີ້ເອື້ອຍ. ແມ່ເຖົ້າເວົ້າຊິນອນທີ່ຕູ້ພຸ້ນແລ້ວ ມາເຖາະ ກັບອີຊາຍຊິເວົ້າເພິ່ນມາ. ໂອ້ຍ ມາແລ້ວແມ່ເຖົ້າມີບ່ອນນອນ ມັນໜາວ. ແມ່ນ ນອນພຸ້ນກ່ອນກໍໄດ້ ມື້ອື່ນຈັ່ງມາກໍໄດ້ຕູ້ເອີຍ. ຄັນມີຄົນໄປເອົາເຈົ້າກໍໄດ້ ເພາະວ່າຢູ່ພີ້ມັນບໍ່ມີບ່ອນນອນ. ໂອ້ຍ ມື້ອື່ນນີ້ກໍ ທາງອີນ້ອຍ ທາງເພິ່ນກໍຫຸ້ມລົດໄຖຕາຄູນແລ້ວ. ເອີ ລົດໄຖປະຕູຄູນ ລືມແລ້ວເດ້ ເຮົາກໍໄດ້ແມ່ຕູ້ເອີຍ. ລົດໄຖນັ້ນລະ ພາກັນມາແຕ່ເຊົ້າມື້ອື່ນເດີເອື້ອຍເດີ. ພາກັນມາແຕ່ເຊົ້ານະ ເຖົ້າຊິວ່າແມ່ເຖົ້າໜຶ້ງມາແຕ່ພຸ້ນ. ເຂົ້ານ້ຳຊຳປາເນາະ. ແລະນີ້ຜູ້ວົງແລະໜຶ້ງຖ່າຍພີ້ກໍໄດ້ເດີນາງເດີ. ໂດຍ. ເຈົ້າເວົ້າຜູ້ວົງຜູ້ຍິງຖ້າເຂົ້າຄົນນີ້ກໍມີ. ເຂົ້າຢູ່ນີ້ກໍມີ. ມາເຂົ້າຕົວນີ້ແລ້ວກໍໜຶ້ງຢູ່. ເອີ ມື້ອື່ນເພິ່ນຊິຢຸດບໍ່ວຽກຫາທາງຜົວເຈົ້າຫັ້ນນະ? ຄືວ່າໄດ້ຍິນວ່າເພິ່ນຢຸດຕອນຂຶ້ນເຮືອນແລ້ວກໍ ເຮັດອີກ ແລ້ວ ແລ້ວກໍເພິ່ນກໍເຮັດຕໍ່ເພິ່ນວ່າ. ເອີ ພາກັນໜຶ້ງເຂົ້າໜຶ້ງນ້ຳຫັ້ນແຫຼະເນາະ. ດຽວຊິຫາຕຽມໄວ້ຊ່ວງບ່າຍໆແຫຼະແມ່ຕູ້. ເອື້ອຍກໍຕຽມເຄື່ອງຕຽມຂອງມາເດີ ມື້ອື່ນເດີ ມານຳກັນ ມາແຕ່ເຊົ້າ. ມາແຕ່ເຊົ້າ ມາເຊົ້າ. ໂດຍ ເຮົາຕອນບ່າຍນີ້ຫັ້ນ ເຮົາສັ່ງຊີ້ນໝູແມ່ຕູ້ເອີຍ ຊີ້ນໝູມາເຮັດລາບ ມື້ອື່ນກໍຊິມີເຂົ້າປຸ້ນ ມີເຂົ້າປຸ້ນ ມີເຮັດລາບໝູແດ່ ເພາະວ່າເຮົາກໍບໍ່ໄດ້ຫຼາຍຄົນເນາະ ຂຶ້ນພໍເປັນຮີດເປັນຄອງພີ່ນ້ອງເອີຍ. ກັບຊິໄປຊື້ເອົາໝາກໄມ້ເກົ້າຢ່າງ ຝ້າຍຜູກແຂນຫັ້ນແມ່ຕູ້ເອີຍ. ອັນຄືຄັນໝາກເບັງກະຫາເອົາທຳມະດານີ້ແຫຼະແມ່ຕູ້ເອີຍ ບໍ່ໄດ້ໃສ່ພາເຂົ້າເນາະ ພໍເປັນຮີດເປັນຄອງ. ໂດຍ ພໍມັນຈົບມັນງາມ. ເພາະວ່າເຄື່ອງຂອງເຫັນແລ້ວບໍ່ ບ່ອນຢູ່ບ່ອນນອນຫັ້ນແມ່ຕູ້? ເຫັນແລ້ວເດ້. ງາມບໍ່? ງາມ. ເອີ ເອື້ອຍນາເດ້ຫາ ງາມຢູ່ບໍ່? ງາມ. ເອີ ໂອ້ ສະບາຍດີເດີຕຸ່ນເດີ. ໂດຍ. ມານັ່ງຊື່ໆເດ້. ມາພີ້ລະ ມາພີ້. ມານັ່ງຊື່ໆນະ. ເອີ ດີ. ນັ່ງຕີນພຸ້ນ. ຢືນບໍ່? ຢືນກໍຢືນລະເອີຍ. ບໍ່ເປັນຫຍັງດອກແມ່ຕູ້ເອີຍ. ເປັນໃດເນາະ ບັກຫຸ່ງ ບັກຫຸ່ງອັນນັ້ນ ບັກຫຸ່ງມັນແມງບໍ? ແລະ ຈັກໜ່ອຍຈັ່ງປູກ ແມ່ຕູ້ເອີຍ ບັດມື້ໜ້າກ່ອນ ມື້ວ່າງໆ ໃຫ້ເບ້ຍມັນໃຫຍ່ແລ້ວຈັ່ງປູກ. ໂອ້ຍ ມັນ ຫວ່ານໄວ້ແຫຼະເນາະ. ຫວ່ານນະ ມັນໃຫຍ່ຊະກ່ອນ. ເອີ ມັນໃຫຍ່ແລ້ວຈັ່ງພາກັນປູກ. ເຮົາກໍຊິຂໍໄປປູກຄືກັນ. ເຈົ້າໄດ້ແນວໄມ້ໃສຕູ້? ເຂົາເອົາມາຫຸ່ງມາໃຫ້ກິນ. ໂອ້ ຫຼານລູກກໍຊິເອົາແນວມັນໄປປູກຄືກັນແມ່ຕູ້ເອີຍ. ປູກຈັກກົກສອງກົກນີ້ ພໍໄດ້ເກັບກິນຫຼັງບ້ານເນາະ. ພໍໄດ້ເກັບກິນ. ໂດຍ ເອົາໄປຫາຊ່າງກ່ອນເດີບັດນີ້ເດີ. ໂອ້ໂຫ ນ້ອງຊາຍພີ່ນ້ອງເອີຍ ມາພ້ອມລົດໄຖເດີ ມື້ອື່ນນີ້ເດີ. ເຮືອນຊານເຫັນລາຕີເພິ່ນປັດແຫຼະພີ່ນ້ອງເອີຍ. ດຽວຊິໃຫ້ເພິ່ນເກັບບ່ອນຢູ່ບ່ອນນອນແຕ່ເຊົ້າພີ່ນ້ອງເອີຍ. ອັນນີ້ເຄື່ອງຈັກເຄື່ອງຫຍັງກໍເຫັນເພິ່ນປະໄວ້ນີ້ກ່ອນພີ່ນ້ອງເອີຍ ເພາະວ່າເຮົາຊິເອົາໄວ້ນອກກາງຄືນກໍຢ້ານມັນເສຍເນາະ. ນີ້ແຫຼະ ມີແຕ່ຍັງເທົ່ານີ້ແຫຼະ ມີແຕ່ບ່ອນນອນເຮົາກໍຮຸບອອກພີ່ນ້ອງເອີຍ ເພາະວ່າທາງໃນເຮືອນເຮົາກໍມີແຕ່ເຄື່ອງຂອງ ມີເຄື່ອງໃຊ້ນີ້ແຫຼະພີ່ນ້ອງເອີຍ. ນີ້ເນາະ ຜ້າຫົ່ມມຸ້ງໝອນທີ່ເຮົາຈະແຫ່ຂຶ້ນເຮືອນໃໝ່ມື້ອື່ນ. ບໍ່ພາມີກໍກຽມໄວ້ເບິດແຫຼະພີ່ນ້ອງເອີຍ ເພາະວ່າແມ່ຕູ້ລາວກໍບໍ່ຮູ້ຫັ້ນນະພີ່ນ້ອງເນາະ ບໍ່ເປັນແລ່ນເຕັ້ນ. ບໍ່ພາມີກໍເລີຍວ່າເບິ່ງໃຫ້ລາວແນວໃດຖືວ່າຈົບງາມພີ່ນ້ອງເອີຍ. ເຄື່ອງມືຊ່າງນີ້ຂະໂມຍແຮງຫຼາຍພີ່ນ້ອງເອີຍ. ບໍ່ກ້າປະໄວ້ນອກ ກໍເລີຍວ່າໄວ້ໃນນີ້ແຫຼະ. ຮຽບຮ້ອຍແລ້ວທາງໃນເນາະ. ຮະ? ຊິບອກດອກ. ຊ່າງລົງມືແລ້ວເນາະ ຊ່າງນີ້. ຊ່າງໄມ້ ຊ່າງໄຟ ພີ່ນ້ອງເອີຍ. ສະບາຍດີເດີ ຊ່າງລອຍ ຊ່າງເລົາເດີ. ໂດຍ ຊິເທບໍ່ມື້ນີ້ຫະ? ວ່າແນວນັ້ນແຫຼະ ເທພື້ນຫ້ອງນ້ຳ. ເຈົ້າຖາມເຮົາແນວໃດກໍຈະເວົ້າຫັ້ນ ອັນຫົວສ້ວມບໍ່ ເວົ້າອີ່ຫຍັງ? ແມ່ນ ຫົວສ້ວມນີ້ເພິ່ນຊິຕັ້ງໃນແຈນີ້ບໍ່ນະ? ໂອ້ ເອົາແຈນີ້ບໍ່ນະ ຫຼືຊິເອົາເບື້ອງນັ້ນ? ກະແຈນີ້ແຫຼະ ເພາະວ່າອັນທາງພຸ້ນມັນເປັນທາງອອກເນາະ. ແມ່ນ. ຄັນຕັ້ງແລ້ວໂຕກົດມັນນະຊິຢູ່ທາງຝາພີ້ເລີຍແມ່ນບໍ່ອ້າຍ? ແມ່ນ ມັນໂຕກົດມັນຈະພຸ່ງຝາເລີຍ. ເອີ ແບບນີ້ກໍໄດ້ ເພາະວ່າທາງນັ້ນໃຫ້ມັນໂລ່ງຊະເນາະ. ແມ່ນ. ໂລ່ງແລ້ວເຮັດທາງອອກເລີຍພີ່ນ້ອງເອີຍ. ເພາະວ່າຕາມເພິ່ນເວົ້ານະ ສົມມຸດເນາະ. ໂດຍ. ອັນນີ້ມັນເປັນ ສົມມຸດມັນເປັນສະໂຄກຢູ່ນີ້ເນາະ. ໂດຍ ໂດຍ. ແລະຕາມເພິ່ນເວົ້າມາ ຕາມເຮົາເຂົ້າໃຈເພິ່ນບອກເຮົານະ ແຕ່ເພິ່ນຈະໃຫ້ກໍ່ຄັນນີ້. ໂດຍ. ກໍ່ຄັນໜ້ອຍໜຶ່ງຫັ້ນນະ. ເພິ່ນບໍ່ຢາກໃຫ້ນ້ຳກະເດັນ ເພິ່ນເວົ້າເນາະ. ແມ່ນ ກໍ່ຄັນຢູ່ນີ້ແມ່ນບໍ່? ໂດຍ. ແມ່ນໆ ກໍ່ແບບ ຄືເຮືອນປາກເຊລາວເວົ້າຫະ ໂຕຂຶ້ນຈັ່ງຊີ້ ແລ້ວກໍກໍ່ຄັນມາກ້ອນໜຶ່ງ. ໂດຍ. ເປັນທາງເຂົ້າຫັ້ນເນາະ. ທາງເຂົ້ານັ້ນແຫຼະ ທາງນີ້ກໍ ເປັນໃນນີ້ໂຖງອາບນ້ຳເລີຍບໍ່ ແມ່ນບໍ່? ບໍ່ ແປະກັນ ແປະກັນເລີຍບໍ່? ເອີ. ໂອ້. ຄືແບບມັນຢູ່ເຊເປັນແນວນີ້. ປະມານນີ້ເລີຍບໍ່? ແມ່ນ ຄວາມກວ້າງ 2 ແມັດຄືກັນ ແຕ່ວ່າເບື້ອງໃດເບື້ອງໜຶ່ງເປັນເບື້ອງສ້ວມ ແຕ່ອີກເບື້ອງໜຶ່ງກໍ່ຂຶ້ນມາສູງສ່ຳບິດຫົວ ແລ້ວກໍກໍ່ທາງໜ້າໄປໃສ່ກ້ອນໜຶ່ງ. ໂອ້ ດີແຫຼະ ເພິ່ນວ່າ ແມ່ເພິ່ນເວົ້າວ່າຄືລູກວັນທອງເຫັນຫັ້ນແຫຼະ ເພິ່ນວ່າ ຢູ່ເຊ ເພິ່ນວ່າຊີ້ແຫຼະ. ເປັນຫ້ອງນ້ຳ 2 ຄູນ 4 ເລີຍ. ກວ້າງເຕີບເນາະຫ້ອງນ້ຳນີ້ອ້າຍ. ແມ່ນ 2 ແມັດ. ໂດຍ. 4 ແມັດ. ມື້ນີ້ຫັ້ນຊິພາກັນເທບໍ່? ແມ່ນ ວ່ານັ້ນແລ້ວກໍຕີແບບແລ້ວ. ເພາະວ່າສັ່ງໄມ້ສັ່ງໄຟມາພີ່ນ້ອງເອີຍ. ແປ້ນເຮົາໄດ້ສະອ້າຍ ໄດ້ຍິນເຈົ້າວ່າໃຫ້ສັ່ງແປ້ນ ຊິໄດ້ມື້ນີ້ຢູ່ບໍ່? ແປ້ນນະບໍ່? ໂດຍ. ແປ້ນນະ ບາງເທື່ອກໍມື້ອື່ນພຸ້ນແຫຼະ ເພາະວ່າ ໂອ້ ມື້ນີ້ນະ ມື້ໃດກໍໄດ້ດອກເນາະ. ເພາະວ່າແປ້ນເຂົາເອົາມາເທື່ອລະໜ້ອຍເດ້. ໂດຍ. ແບບໃດກໍໄດ້ດອກພີ່ນ້ອງເອີຍ. ເຫຼັກເຮົາກໍຄືຊິບໍ່ທັນສັ່ງມາອີກບໍ່ອ້າຍ? ໃສ່ໂຕນີ້ໄປກ່ອນເນາະ. ແມ່ນ ເພາະວ່າໄດ້ເຮັດໂຕນີ້ກ່ອນ. ເຫຼັກກໍເອົາເຫຼັກ 10 ເຕັມເລີຍ. ຄັນບໍ່ໄດ້ເຮັດໂຕນີ້ແຫຼະ ໂຕອື່ນມັນເຮັດບໍ່ໄດ້. ໂດຍ. ກັບອັນສັ່ງຊາຍພີ່ນ້ອງເອີຍ ລົດ 1 ລ້ານ 5 ຜູ້ໃດນີ້ເນາະ ຊາຍເພິ່ນຊິມາເທ ລົດ 1 ລ້ານ 5 ແສນ. ບ່າວພາມີໂອນຈ່າຍເນາະ ເປັນເງິນຂອງແມ່ບິ້ງນີ້ແຫຼະພີ່ນ້ອງເອີຍ ແມ່ບິ້ງພໍ່ເພັດ. ເອີ ແຮ່ ເວົ້າມີລົງແຫຼະພີ່ນ້ອງເອີຍ ສັ່ງແຕ່ແຮ່ແຫຼະ ລົດ 1 ລ້ານ 5. ໂດຍ ແລະຊາຍເຮົາຍັງຢູ່ພີ່ນ້ອງເອີຍ ແລ້ວກໍໄມ້ສັງໄພເນາະ ໄມ້ສັງໄພ 15 ລຳພຸ້ນແຫຼະພີ່ນ້ອງເອີຍ ຊື້ແຖວເຮືອນບ່າວພາມີພຸ້ນແຫຼະ ເພາະວ່າຢາກໄດ້ໄມ້ປະມານ 7 ແມັດ ກໍເລີຍວ່າເອົາມາ ແລ້ວກະລຳໜຶ່ງ 15 ພັນ 15 ລຳພີ່ນ້ອງເອີຍ ແລ້ວກະຈ້າງລົດເພິ່ນແກ່ມາໃຫ້ນຳເນາະ ເພາະວ່າເຮົາບໍ່ມີລົດແກ່ ມາເຮັດແບບເພິ່ນຊິເທອັນພື້ນນີ້ແຫຼະພີ່ນ້ອງເອີຍ ທັງເທິງຫ້ອງນ້ຳຫ້ອງໃນ. ມື້ອື່ນນີ້ບໍ່ໄດ້ພັກບໍ່ຊ່າງລອຍ? ໂອ້ ຮະ? ກ່ຽວກັບທໍ່ນີ້ນະ ເພິ່ນວ່າໃຫ້ໃສ່ທໍ່ລອດ. ທໍ່ໂຕໃດອ້າຍ? ທໍ່ນີ້ນະ ທໍ່ ໃຫ້ເພິ່ນຕັດແລ້ວກ່ອນ ມັນດັງພີ່ນ້ອງເອີຍ. ທໍ່ຫັ້ນແມ່ເພິ່ນເວົ້າວ່າຢາກໃຫ້ໃສ່ທໍ່ທີ່ວ່າໃຫຍ່ ມັນຈັ່ງເດີນລົງສະບາຍອ້າຍ. ເພາະວ່າເພິ່ນເຮັດເຮືອນຢູ່ເຊບໍ ວັນທອງ ເພິ່ນວ່າມັນລົງຊ້າ ເພິ່ນວ່າ ເພາະວ່າມັນລົງໄກເດ້ ແຕ່ເທິງຫາລຸ່ມເນາະ. ແຕ່ມັນເດີນບໍ່ສະດວກຫັ້ນນະ. ຄືທໍ່ຫັ້ນເຮົາປ່ຽນໄດ້ອ້າຍ ຄືເຄື່ອງທີ່ເຮົາໄປສັ່ງແລະ ມັນເຫຼືອບໍ່ອີ່ຫຍັງນະ ປ່ຽນໄດ້ ແຕ່ມີແຕ່ວ່າບໍ່ໃຫ້ມັນເປື້ອນ ບໍ່ໃຫ້ມັນອີ່ຫຍັງ ເພິ່ນວ່າເຈົ້າຂອງຮ້ານຫັ້ນ. ປ່ຽນໄດ້ເນາະ. ແມ່ນ ມີແຕ່ວ່າບໍ່ໃຫ້ປູນຖືກອີ່ຫຍັງຖືກຫັ້ນນະ ແບບເຄື່ອງຂອງທີ່ເຮົາສັ່ງມາຫັ້ນ ສົ່ງໄດ້ເພິ່ນວ່າ ຂໍແຕ່ບໍ່ໃຫ້ມັນເປື້ອນ ແລະບໍ່ໃຫ້ແກະ. ນີ້ເຮົາຢາກໄດ້ທໍ່ແບບນີ້ນະ. ທໍ່ແບບໃດຫະ? ນີ້ ທໍ່ກາ ທໍ່ປູນນີ້ບໍ່? ທໍ່ໂຕສັ້ນໆນັ້ນເດ້ ມັນໜາ ມັນໜາຄັກ. ໂດຍ ທໍ່ P100. ເອົາໂຕລຸ້ນໜາ. ເອົາຈັກອັນຫະອ້າຍ? ເອົາສອງ. ສອງບໍ? ມີແຕ່ວ່າຄັນເຈົ້າຂຽນບິນໃຫ້ເຮົາ ໃຫ້ເຮົາໄປສັ່ງເຄື່ອງ ມີແຕ່ວ່າໃຫ້ເຈົ້າຂຽນວ່າທໍ່ອັນນີ້ ຮູບກ້ານັ້ນກ້າອັນນີ້ ແບບຊີ້ຫັ້ນນະ ເພາະວ່າມັນ ເຂົາຈັ່ງເອົາໃຫ້ຖືກແຫຼະ ເຮົາຈັ່ງບໍ່ອັນນັ້ນຫັ້ນນະ ເນາະ ວັນທອງ. ເອົາຕອກທາງເຈົ້າກ່ອນ ປີນກວ້າງບໍ່? ໂອ້ ຫ້ອງນ້ຳເພິ່ນກວ້າງອີ່ຫຼີນີ້ເນາະ. ຕອກທາງເຈົ້າກ່ອນກໍໄດ້ ເຈົ້າ ມື້ນີ້ຄືວ່າຂາດຄົນໜຶ່ງບໍ? ຂາດຊ່າງອີກຜູ້ໜຶ່ງເນາະ. ແມ່ນ ເພິ່ນ ຄາວຽກບໍ? ເພິ່ນເອົາເຄື່ອງໜຶ່ງ ຊື້ເຄື່ອງມາສອງຊຸດ ເຄື່ອງໜຶ່ງ. ໂດຍ. ບໍ່ໄດ້ໃສ່ອີກບໍ່ອັນນີ້? ເອີ ໃສ່ກ່ອນ ໃຫ້ເພິ່ນຕອກຕົວນັ້ນກ່ອນ ຕອກຕົວນັ້ນກ່ອນເດີຫຼ້າເດີ. ນີ້ແບບໃຫ້ຕານະ ໃສ່ຫ້ອງນະ. ແກະນັ້ນບໍ່ ຫຼືວ່າເຮັດໃໝ່? ເຮັດໃໝ່ ເຮັດໃໝ່. ເພາະວ່າຕ້ອງໄດ້ເທພື້ນກ່ອນເນາະອ້າຍເນາະ ຈັ່ງເອົາອັນເສົາຂຶ້ນໄດ້ແມ່ນບໍ່? ແມ່ນ ເທພື້ນແລ້ວ ເພາະວ່າຄັນເຮົາເອົາເສົາຂຶ້ນແລ້ວມັນແຮງໜັກລົງ. ໂອ້ ເຮົາອາໄສວ່າໄມ້ການນີ້ເລີຍ. ໂດຍ ອັນສົມມຸດອ້າຍ ອັນນີ້ຖາມຊື່ໆເນາະ ສົມມຸດວ່າເສົາຕອນນີ້ມັນສ່ຳນີ້ ສົມມຸດວ່າເຮົາເຮັດແຕ່ງເສົາອີ່ຫຍັງເພີ່ມອີກກະໄດ້ເນາະ ເສົາຊີ້ກະເນາະ. ແຕ່ງລຸ່ມບໍ່? ຮະ? ແຕ່ງເສົາລຸ່ມບໍ່? ບໍ່ ອັນນີ້ເຮົາເວົ້າສົມມຸດ ເຮົາຢາກຖາມຊື່ໆ ແບບແຕ່ງຄູ່ເສົາຫັ້ນນະ ສົມມຸດຫັ້ນນະ. ໄດ້ ໄດ້. ໂອ້ ໄດ້ ເປັນຫຍັງ? ອັນນີ້ເຮົາຢາກຖາມຜູ້ດຽວເຮົານີ້ແຫຼະ ເຮົາຢາກຖາມຊື່ໆ ເພາະວ່າທາງເທິງນີ້ກະ 3 ແມັດເນາະພີ່ນ້ອງ ເສົາທີ່ເຮົາຈະຍົກຂຶ້ນນີ້ກະ 3 ແມັດ. ເພາະວ່າໂຕທຳແມ່ເວົ້າວ່າໃຫ້ເຮັດເສົາທາງເທິງນະມັນບໍ່ໄດ້. ໂດຍ. ເພາະວ່າເລື່ອງສົມມຸດເຮົາຈົ່ງໃຫ້ເຫັນເນາະ ເຮົາຈົ່ງໃຫ້ເຫັນແລ້ວ ເວລາຝົນມັນສາດເຂົ້າມາແລ້ວມັນຈະເຂົ້າຕາມຫຼ່ຽມເສົາເລີຍເດ້. ໂອ້ ເທິງນະ. ໂດຍ ໂດຍ. ກໍຄືເຮົາກໍ່ຫັ້ນນະ ຄືຢູ່ລຸ່ມນະໄດ້ ຄັນຢູ່ລຸ່ມ. ໂດຍ ຖ້າຄືສົມມຸດເນາະ ອັນນີ້ ແມ່ນ ເວົ້າທາງເທິງ ຖ້າວ່າເປັນປູນແລະໂຊໄດ້ແມ່ນບໍ່? ແມ່ນ. ອັນນີ້ມັນເປັນເສົາແລ້ວຢ້ານມັນຜຸພັງ. ບໍ່ ເລື່ອງອັນນັ້ນນະ ມັນ ແຕ່ວ່າຢ້ານນ້ຳມັນສາດ. ໂອ້ ເຂົ້າອັນຫວ່າງ ອັນໂຊ ອັນໄມ້ຝາເຊີລ່າຫັ້ນບໍ່? ແມ່ນ ໄມ້ເຊີລ່າກັບໂທນເສົາຫັ້ນເດ້. ໂດຍ ໂດຍ. ມັນບໍ່ຄືປູນເດ້ ເຮົາຕິດຕັນນະ. ແຕ່ທາງລຸ່ມນີ້ໄດ້ເນາະ? ໄດ້ ທາງລຸ່ມ ທາງລຸ່ມນີ້ໄດ້ ເພາະວ່າເພິ່ນເຫັນຄລິບເອື້ອຍບຸນບັນນາ ເພິ່ນວ່າ ທີ່ວ່າເຫັນເພິ່ນໂຊເສົາທາງລຸ່ມຫັ້ນໄດ້ແມ່ເອີຍ ແຕ່ວ່າທາງເທິງລະຢ້ານເວລາຝົນມັນສາດເຂົ້າມາແລ້ວມັນຊິເຂົ້າຫວ່າງທີ່ວ່າຝາໄມ້ເຊີລ່າກັບເສົາຫັ້ນເນາະ. ໄດ້ ຊື້ນັ້ນແຫຼະ ລືມ. ໂດຍ. ຊື້ຜ້າຢາງຫັ້ນນະ ແບບຜ້າບັດນີ້ກໍໄດ້ ນີ້ຊິປູນີ້ເດ້. ໂອ້ ໄດ້ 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 ຜ້າຕັງຫັ້ນບໍ່? ຜ້າບັດສີຟ້າຫັ້ນເນາະ. ແມ່ນ. ໃຫ້ໄປຊື້ເລີຍບໍ່? ໂອ້ຍ ຊື້ກໍໄດ້ ເຮົາໄດ້ປູແລ້ວ ຢ້ານຫາປູມັນ. ໂດຍ ໂດຍ. ໂອ້ ຕ້ອງຮັບນ້ຳໜັກຫຼາຍເຕີບໄດ໋ນີ້ເນາະ. ເກືອບໂຕນແລ້ວ. ເກືອບໂຕນພຸ້ນ. ດີນຂຶ້ນມາ. ໂດຍ. ໄດ້ຢູ່ດອກເນາະ ວັນທອງ. ດຽວໆໆ ກ່ອນໜ້ອຍໜຶ່ງ. ກັນມາ. ມື້ນີ້ຫັ້ນພາກັນເຮັດຊັ້ນສູງເດ້ພີ່ນ້ອງເອີຍ ມື້ໜ້າແຮ່ງຊັ້ນສູງແລ້ວບັດໜ້າ. ບັດນີ້ຢູ່ກໍຍັງຢູ່ເສົາສີ່ເສົາພີ່ນ້ອງເອີຍ. ໂຕ 4 ແມັດນີ້ຍັງອັນເສົາໜຶ່ງ ແລ້ວໂຕ 3 ແມັດນີ້ຫັ້ນຍັງສາມເສົາ. ແຕ່ວ່າຕໍ່ໄປພໍ່ກັບແມ່ຊິເຮັດແທ້ງນ້ຳນີ້ ໂຕ 4 ແມັດນີ້ສັ່ງມາອີກສາມເສົາເນາະ ແລ້ວກໍຍັງໂຕນີ້ສາມເສົານີ້ ໂຕເສົາ 3 ແມັດນີ້. ເພາະວ່າເປັນເຫຼັກເປັນຫຍັງ ເຮົາກໍສັ່ງມາໃຫ້ ສັ່ງມາແບບພໍດີພີ່ນ້ອງເອີຍ. ຄັນວ່າມັນບໍ່ພໍແລ້ວຈັ່ງຊິສັ່ງໃໝ່ຫັ້ນນະ. ວ່າເປັນແປ້ນເປັນຫຍັງ ບ່າວພາມີກໍໃຫ້ຊ່າງເພິ່ນເອົາໃສ່ແຖວນີ້ແຫຼະພີ່ນ້ອງເອີຍ ແບບໃສ່ແບບທີ່ເຮົາເທອັນຄານເທຫຍັງກໍໃສ່ໄປສາກ່ອນ ໂຕໃດໃສ່ໄດ້ເຮົາກໍໃສ່ໄປ ໂຕໃດເຮົາໃສ່ບໍ່ໄດ້ ເຮົາກໍຈັ່ງຊິສັ່ງມາເພີ່ມນະ. ເລີ່ມເປັນໂຄງຮ່າງແລະສູງເຕີບພີ່ນ້ອງເອີຍ ເພື່ອເພດົງເພດານເນາະ ທາງລຸ່ມນີ້ມັນກໍຄັກຢູ່. ພຽງແລ້ວກໍຫາແນວຫ້ອງເອົາ ເຈາະໃຫ້ມັນພຽງຊີ້ນະ. ເຈາະໃຫ້ພຽງ ສົ້ນໄມ້ເດ້ ຫາສົ້ນກະໂຫຼໃສ່ ໂຄ້ງໃສ່ ສົ້ນໄມ້ແປ້ນເຂົາຈະຕັດນະ. ເອີ ຮັບນ້ຳໜັກຫຼາຍເຕີບເດ້ນີ້ເນາະ. ປູນ ຍັງຊິໄດ້ຕັດເສີມ ເອົາໄມ້ສັກໄຟມາເສີມໃສ່ເດ້. ໂດຍ ເສີມໃສ່ ເສີມໃສ່. ລົບອອກ 2 ເຊັນໄດ້ລະເດີ. ຄັນບໍ່ລົບມັນໄດ້ ໄຄແຕ່ໄມ້ສັງໄພກະລຳໃຫຍ່ຢູ່ເນາະ ບໍ່ລອຍ. ປາຕັ້ງເຮົາປູໄປ ຈັກໜ່ອຍຊິໃຫ້ນາງພູວົງໄປຊື້ໃຫ້. ເອົາໂຕຈັກແມັດຫາອ້າຍ? ເອົາຫຍັງກໍ 2 ຄູນ 4 2 ຄູນ 4 2 ຄູນ 4 ປູບໍ່ໃຫ້ນ້ຳປູນໄຫຼ. ສອງແຜ່ນເນາະ 2 ຄູນ 4 ບໍ່ ມັນກໍມີແຜ່ນໜຶ່ງ 90 ແຜ່ນລະແສນປາຍກໍມີເດ້ ໂຕໃຫຍ່ຫະ. ເພາະ 2 ຄູນ 4 ມັນ 2 ແມັດ ຂອງເຮົາມັນ 2 ແມັດປາຍ. ບໍ່ ມັນຄານີ້ຊິໄດ້ປູ. ຄາໃນຊິໄດ້. ເອີ ມີຂອງກັນ ແມັດ 89 ໂອ້ ພໍດີ 2 ຄູນ 4 ເຮົາປູໄດ້ທາງໃນ ຕົວນີ້ກໍມັນຄາ. ເອົາ ດຽວໃຫ້ອັນພູວົງໄປຊື້ອັນນັ້ນໃຫ້ກ່ອນພີ່ນ້ອງເອີຍ. ໂດຍ ມື້ນີ້ເຮົາກໍຊື້ໄມ້ສັງໄພເນາະ ລຳໜຶ່ງ 15 ພັນ 15 ລຳ ແລ້ວກະຫີນພີ່ນ້ອງເອີຍ. ຊາຍເຮົາບໍ່ໄດ້ຊື້ເນາະ ສັ່ງຫີນລົດໜຶ່ງ ຫີນກະພໍດີກັບເທເລີຍເດ້ພີ່ນ້ອງເອີຍ ເພາະວ່າບ່າວພາມີຊິສັ່ງມາຕາມທີ່ຊ່າງເພິ່ນບອກເນາະ ສັ່ງມາແບບເປະໆເລີຍພີ່ນ້ອງເອີຍ. ຄັນວ່າບໍ່ພໍແລ້ວຈັ່ງສັ່ງມາແບບຕື່ມເນາະ. ໂດຍ ໄປ ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີແມ່ເອີຍ ສຳລັບໃຫ້ລູກເປັນສະພານບຸນໃຫ້ແມ່ເນາະ ເບິ່ງວຽກເບິ່ງງານໃຫ້. ບ່າວພາມີຊ່ວງນີ້ກະມາຣີວິວໃຫ້ເບິ່ງຕະຫຼອດພີ່ນ້ອງເອີຍ ອັບເດດໃຫ້ເບິ່ງເປັນບາງຊ່ວງບາງຕອນເນາະ. ເບິ່ງຄລິບລາຕີແດ່ ຄລິບບ່າວພາມີແດ່ພີ່ນ້ອງເອີຍ. ໂດຍ ມື້ອື່ນກໍຂຶ້ນເຮືອນຊານແມ່ຕູ້ແລ້ວພີ່ນ້ອງເອີຍ. ຈັ່ງໃດກະມາເບິ່ງຄລິບນຳກັນພີ່ນ້ອງເອີຍ ຊິເປັນແນວໃດເນາະ ວ່າຊິມີໃຜມາແດ່ພີ່ນ້ອງເອີຍ. ມື້ນີ້ກໍຍັງບໍ່ທັນເຫັນສາວບຸນບັນນາເພິ່ນມາ ເພາະວ່າເພິ່ນຊິຮັບເປັນນ້ຳພີ່ນ້ອງເອີຍ ເພິ່ນຊິຊື້ເປັນນ້ຳມາ ເພາະວ່າເພິ່ນເວົ້າກັນແຕ່ມື້ນັ້ນແຫຼະພີ່ນ້ອງເອີຍ. ໂດຍ ວ່າຈັ່ງໃດຂອບບຸນຂອບຄຸນພໍ່ກັບແມ່ຫຼາຍໆເດີເນາະ ພ້ອມດ້ວຍແມ່ລັດແມ່ເຮືອງພີ່ນ້ອງເອີຍ ທີ່ຊື້ບ່ອນຢູ່ບ່ອນນອນໃຫ້ທາງແມ່ຕູ້ຄຳເນາະ. ຂອບບຸນຂອບຄຸນຫຼາຍໆແມ່ເອີຍ ສູ່ຄູ່ສູ່ຄົນ. ຂອບບຸນຂອບຄຸນແມ່ປ້າພໍ່ລຸງ FC ເນາະ ສູ່ຄູ່ສູ່ຄົນເບິ່ງຄລິບບ່າວພາມີແຕ່ຕົ້ນຈົນຈົບພີ່ນ້ອງເອີຍ. ພຸ້ນແຫຼະ ບັດນີ້ໄປເບິ່ງສ້າງເຮືອນບ່າວພາມີພີ່ນ້ອງເອີຍ ຄລິບຕໍ່ໄປເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີ.